ຖ່າຍໃໝ່ອີກກ່ອນ. ສະບາຍດີເດີພີ່ນ້ອງ ສະບາຍດີເບິດມື້ເບິດເວັນ. ເປັນຄົນລາວສະບາຍດີທັງປີ. ສະຫວັດດີຄ່ະ. ມີແຕ່ສະບາຍດີ. ສາວໆເມືອປ່າເບິດແຫຼະພີ່ນ້ອງເອີຍ. ຈຸເພິ່ນເມືອປ່າເບິດແຫຼະ. ເຮົາທອດນີ້ແລ້ວ ເຮົາຈະໄປງົມຫອຍ ເຮົາຈະໄປເອົາໝາກຂີ້ຫອຍ. ມືດຄືຝົນຊິຕົກ. ຢ່າຕົກໄດ໋ ເມືອຮອດເຮືອນຊະກ່ອນຈັ່ງຕົກ. ທາງມັນກຳລັງແຫ້ງດີ. ຝົນຕົກມາເມືອບໍ່ໄດ້ເດ້ ພະລະເຕີ ພະລະເຕີນ. ນີ້ເກືອບໄໝ້ເຮີ້ຍ ນີ້ເກືອບໄໝ້ ເກືອບໄໝ້. ຂະໜົມຄົກ ສູດ ແບບສູ້ຊີວິດ ສູ້ຊີວິດຂະໜາດເລີຍ. ຂະໜົມຄົກຄືຄົນຄັກເວີຍ ຂະໜົມຄົກສູ້ຊີວິດຄືຄົນຄັກ. ນ້ຳມັນບົກບໍ່? ເອີ ມາອີ່ມເບິດເຮົາຈັ່ງກິນ. ຄືຊິລິວ ເຮົາກໍກິນ. ນ້ຳມັນລົ້ນ ນ້ຳມັນລົ້ນ. ອີນາຍອັນນີ້ເຮັດຫຍັງອັນນີ້? ໄປແຫຼະ 3 ຊົ່ວໂມງພຸ້ນແຫຼະ ທ່ຽວລົດທ່ຽວອັນນັ້ນຢູ່ຫັ້ນແຫຼະ ຫ້ອງແຕ່ງນະ ແຕ່ 8 ນາທີ 9 ນາທີມັນຍັງດົນ. ຖ່າຍຫຼາຍແລ້ວຕັດຍາກ ຄລິບກໍໄດ້ເນາະ. ຈັກອັນໃດເປັນອັນໃດ ຈັກຕົ້ນຈັກຫົວ ຕ້ອງເຮັດເປັນສອງ EP ເຮີ້ຍ. ລົງນຳ ບາງເທື່ອກໍໄດ້ ຕັດກໍຍາກກະເດາະ. ເບິ່ງແບບຄລິບດຽວແລ້ວຈົບນະ. ໂຕຢາກເຮັດຫຍັງເຮີ້ຍ? ເຮົາເຮັດຄັກແຫຼະ ນາງເຮັດຄລິບໜຶ່ງ ແກງຄລິບໜຶ່ງ. ໄດ້ຢູ່ນັ້ນນະ ນາງລ້າງຢູ່ເບິດມື້ ນາງລ້າງຈົນຈົບຄລິບ. ຄືກັນ ຄັນມາອັນນັ້ນຜັດຍາວໂພດ. ໄດ້ຫຍັງຫົວ. ລ້າງແຕ່ກໍຄລິບໜຶ່ງ ກັບເຂົ້ານີ້ຄລິບໜຶ່ງ ກິນເຂົ້າຄລິບໜຶ່ງໄດ້. ບັດໄປແກງກໍຄລິບໜຶ່ງອີກຕິກໍໄດ້. ມັນຍາວຫຼາຍແຫຼະ ມັນບໍ່ໄປ ບໍ່ແມ່ນແນວອື່ນດອກ. ໂຫຼດນັ້ນ ເຫຼືອປະມານ 2 ຊົ່ວໂມງ 3 ຊົ່ວໂມງມັນວ່າ. ໂອ້ຍ ໃຜຊິໄປຖ້າເນາະ. ໂພດ ໂຫຼດຈົນເບິດແບັດກໍບໍ່ໄດ້ ໂພດດອກ. ໄປຫາເຫັດອີກບໍ່ເອີຍຕິວ ເຫັດດິນອອກ. ຄລິບນີ້ແລ້ວມັນຍາວ ເວົ້າວ່າຈະເຮັດອັນນີ້ ອັນ ບ້ານເຕໂລເຫັດປວກຍັງບໍ່ໄດ້ອອກ ຍັງບໍ່ ອອກແຕ່ເຫັດລະໂງກອົງຢານີ້. ອັນນັ້ນນະ ເອີ້ນຍາຍນາງໃຫຍ່ຫັ້ນເດ້ ອີແມ່ວ່າ ເຫັດໂນນຫີນແລ້ວເນາະ. ເອີ ລາວໄດ້ເຫັດນາອິດນາອອນພໍດີ. ຫາກໍອອກອັນ ເທິງກອງ ເທິງອັນໜຶ່ງລົງຂາຍ. ເຫັດໂນນຫີນແລ້ວອອກ ອອກຫຼາຍແລ້ວແຕ່ເກົ່າ. ເຂົາເຈົ້າຊິກຸດຈີລໍເບິດເດ້ ຄົນບໍ່ໄປຫາເຫັດ. ສຸດໆ ລາວໄປເອົາຜູ້ດຽວ. 13 ນາທີ ສຸດເລີຍ ໄດ້ສ່ຳນີ້. ເອີ ຈິວ ເຮົາວ່າຊິຖາມເຈົ້າ ເຈົ້າເອົາພິນຢູ່ບໍ່? ເຈົ້າໄປເອົາພິນຢູ່ບໍ່? ບໍ່. ຂອງເຕຍັງບໍ່ໄດ້ໄດ້. ໄປເອົາບໍ່? ບໍ່ໄດ້ເອົາ. ເຮັດແນວໃດ? ມັນບໍ່ໄດ້ມາເລີຍ. ເອົາຫຍັງໃຫ້? ບອຍເດ້ເຮັດໃຫ້ ບໍ່ໄດ້ໃສ່ພິນ. ໃສ່ອັນນັ້ນເອົາບໍ່? ບັດປະຈຳໂຕບໍ່? ເຮົາບໍ່ມີບັດປະຈຳໂຕນີ້ ອັນພາສປອດໄດ້ບໍ່? ພາສປອດຂອງເອື້ອຍນະ ຂອງບັນຊີສາວມາຍເດ້. ຫາກຂໍພິນຄົບເບິດສາມເທື່ອໄດ້ນີ້ນະ. ຂໍຄົບ ມັນຫາກແຕ່ວ່າພິນ ແຕ່ວ່າພິນມັນບໍ່ອອກ. ມັນກະສົ່ງມາແລ້ວ ມັນມາແລ້ວ ຮອດແລ້ວ ມັນວ່ານະ. ຮອດແລ້ວ. ຮອດແລ້ວບໍ່ໄປເອົາ. ເຮົາກໍຕ້ອງລໍຈົນມັນສົ່ງອີເມວມາພຸ້ນ ເຮົາຈັ່ງສາມາດໄດ້ ກອກໄດ້. ຈັກເດືອນບັດນີ້? 4 ເດືອນແມ່ນບໍ່? 3-4 ເດືອນພຸ້ນແຫຼະ. 4 ເດືອນ. ຂ້ອຍກໍຄືບໍ່ໄດ້ເອົາຊະດອກ. ບໍ່ເອົາ ບໍ່ໄດ້ໄດ້. ຂ້ອຍກໍບໍ່ໄດ້ເອົາ ເຕກໍບໍ່ໄດ້ໄດ້. ໄດ້ແຕ່ເອື້ອຍປື້ຜູ້ດຽວ ກໍຊິວ່າເອື້ອຍປື້ລາວໃນເມືອງໃໝ່ເດ້. ເອີ ເອົາໃນອັນ ຂອງເຕນະບໍ່ຈັກເລີຍ ຈັກຊິຢູ່ໃສ. ຢູ່ສະຫວັນພຸ້ນຕິ? ບໍ່ຮູ້ເລີຍ. ຢູ່ສະຫວັນ. ບໍ່ໄດ້ຮູ້ເລີຍໄດ໋ທາງນີ້ນະ. ບາງເວລາໄປຈອບ ໄປຈອບແນວໃດ ວ່າຊິໄປຈອບແນວໃດ ພໍດີເສຍເວລາເຮົາຫັ້ນນະເນາະ. ໄປຫັ້ນບໍ່ໄດ້ ມັນໄກ. ໄປສາໄປແມ່ຕັດຄລິບແລ້ວຈັ່ງເບິ່ງຂອງແມ່. ປາດ ຮົ່ມຄັກອີ່ຫຼີພີ່ນ້ອງເອີຍ ຮົ່ມຊຳຊາໜ້າອັນສາວຈິວຄັກຂະໜາດ ເປັນຕາຢາກນອນຢູ່ເບິດມື້ແທ້ອັນນີ້ນະ. ຄັກອີ່ຫຼີພີ່ນ້ອງ. ເມືອກໍຊິໄດ້ຢູ່. ເບິ່ງ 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 ຕາເດ້. ໂອ້ຍ ໃຫ້ຊ່າງເຮັດແດ່ດູ. ເລີຍ ເລີຍ ຕາມສະບາຍ. ໃຫ້ຂ້ອຍໄປພີກມາກະໝົນປານຫຍັງແລ້ວເຈົ້າ. ກໍໄປເຮັດ ຂະໜົມຄົກກໍໄດ້. ຂອງຜູ້ບໍ່ເຄີຍເຮັດເນາະ. ມັນໃນກ່ອນຂະໜົມຄົກທີ່ເພິ່ນ ໝູ່ລະບໍ່ເຄີຍເຮັດເຮີ້ຍ. ເຂົາມາໃຫ້ກັນເຮັດ ຫ້ວຍ ໄມ້ຂອງໃຜ? ປ້າ ໄມ້ຕິ. ແມ່ນເຈົ້າພາບບໍ່? ເອີ ແມ່ນໆ ຕິດເຮີ້ຍ ແມ່ເຈົ້າບໍ່ລູກ. ໂອ້ໂຫ ຈົນເຫຼືອງເລີຍ. ມັນກໍສຸກແລ້ວເຖົ້າ. ມັນກໍງາມໄດ້ແຫຼະເຮີ້ຍ. ອັນນີ້ມັນກໍກ້ຽງແລ້ວວະ. ເຮົາໄປເຮັດໄປສັງ ບໍ່ທັນໄດ້ສຸກກໍໄປປີ້ນມັນຂຶ້ນມາ ມັນຊິບໍ່ໝົ່ນປານຮຳຊິໄປໃສ. ໂອ້ຍ ບໍ່ເຄີຍເຮັດຂະໜົມຄົກຈັກເທື່ອພີ່ນ້ອງເອີຍ ເຄີຍແຕ່ຊື້ກິນໂລດ. ຫາກເອົາລົງບໍ່ພໍເທົ່າໃດ ພັກ ບໍ່ໄດ້ເຄີຍ ມັນຍືດຢູ່. ບໍ່ເປັນຕາຊິແຊບບໍ່ແລະ ມັນເຍີະ. ໜ້າເປັນຂຸມຫັ້ນເດ້ ໜ້າເປັນສິວນະ. ກ້ອນນີ້ ຈະແມ່ນງາມ ໄປເອົາບໍ່ກິນເດີ ເອີຍ ໃໝ່ບໍ່ເລີຍ ມັນຕິດໝໍ້. ວ່າຊິວ່າກ້ອນບໍ່ງາມ ບັດໃໝ່ກໍກິນແລ້ວສູ. ເອີ ນາງ ປານນີ້ເອົາເມືອເລີຍເດ້. ເອີ ຍັງແຕ່ແມ່ໃຫຍ່ແກ້ວນີ້ ໄວເລີຍ. ເອົາອອກ ເອົາມາ ມາ ພີ່ ເອົາມາ ພີ່ເອີຍ ພີ່ເອີຍ. ໂອ້ຍ ຕາຍ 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 ຕາຍ. ເອົາໄປແລ້ວຈັກກ້ອນ ເອົາໄປແລ້ວຈັກກ້ອນ. ຈັກວ່າ ຢາເພິ່ນເອົາເມືອຫຼາຍຢູ່. ເອົາລະເດີວ່າ ແລ້ວແຕ່ນ້ອງເອີຍມາຕ້ອງເຮັດ. ເອີ ຍັງແຕ່ແມ່ໃຫຍ່ແກ້ວຫັ້ນແລ້ວ. ແມ່ໃຫຍ່ແກ້ວຍັງບໍ່ໄດ້ກິນ. ບໍ່ມີຍາມແລ້ວຄ່ະ ແຕ່ມືດພຸ້ນຂ້ອຍຊິແລ້ວນະ. ບໍ່ຢາກດອກ ກິນໂລດເປັດນັ້ນ. ບໍ່ແລ້ວຢູ່ເດີ. ມາເຮີ້ຍ ເຂົ້າ ກິເລດເປັດປາດ ພີ່ນ້ອງປ້ອງປາຍ. ເຮີ້ຍ ມາ ເຮີ້ຍ ມາ ເຮີ້ຍ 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 ແປ້ງມາບາດນີ້ ກູລະເຫຼືອໃຈ. ອັນນີ້ລະເຫັນເບຍລະໄປປາກັນແຫຼະພີ່ນ້ອງ. ໄປດີລະລືມກັນ. ເອີ ບາຍບາຍ. ທຸກຄົນຊິໄດ້ກິນ ເມືອກິນເບຍແລ້ວກະຢ່າເດັ່ນຖິ້ມກັນແຫຼະພີ່ນ້ອງເອີຍ. ໄປດີລະລືມໝູ່. ເອີ ລາວໃຫ້ກິນເດີ ມັນບໍ່ມີສິດເລີຍ ດຽວນີ້ນະ ຄາລູກຄາເຕົ້າ. ສຸດທ້າຍຍັງແຕ່ມາຍກັບສາວຈິວພີ່ນ້ອງເອີຍ ບາດນີ້ໝູ່ເມືອປະເບິດເລີຍ. ສຸເພິ່ນຊິໄດ້ກິນອັນເບຍ ຊິໄດ້ກິນເປັດກິນຫ່ານ ລົດເມືອປະກັນ. ລາວພັດໄປກິນແຕ່ຂະໜົມຄົກ. ເອີ ແດດບົດແລ້ວ ງາມອີ່ຫຼີພີ່ນ້ອງ ທຳມະຊາດ. ບາດ ເອງຂາກຮົ່ມອັນນີ້ເດ້ ເຕັງຢາກເອົາເມືອໜ້າບ້ານເຕັງເດ້. ດຽວເອົາແມ່ເອີຍ ໃຫ້ຕົກກົກໜຶ່ງ. ແຕ່ຢາກໄດ້ ຢູ່ບ້ານເຕັງນັ້ນ ຄ່ຳໆມາແລ້ວແດດ ໜ້າບ້ານບໍ່ມີບ່ອນຢູ່. ແດດເນາະເຮີ້ຍເນາະ. ປູກຕົ້ນມ່ວງກໍນານໃຫຍ່ແທ້ໆ ບ່າວເຕ້ຍວ່າ. ເຮົາພາກັນຖ່າຍເພງມື້ນັ້ນ. ຖ່າຍເພງກໍຕາກແດດພີ່ນ້ອງເອີຍ ທາງໜ້າບໍ່ມີຮົ່ມໄມ້. ໄດ້ຮົ່ມໄມ້ອັນນີ້ມັນກໍຄັກແລ້ວ ເບິ່ງແດ່ ຄັກອີ່ຫຼີ. ຍາມຈັກຈັ່ນກໍມັກແທ້ໄດ໋ເຮີ້ຍ ຈັກຈັ່ນນະ ມັນມັກຢູ່ແທ້ໄດ໋ ຕົ້ນອັນນີ້ນະ. ໂອ້ຍ ຊິກິນເບິດໄວແທ້ບໍ່? ຈົ່ງໄວ້ແດ່ ໜ້າສາວອັນສຸປານີໄດ້ທາງນະ ຟັງນະພີ່ນ້ອງ. ກິນອີກບໍ່ຂະໜົມນະ? ອີ່ມລະ ອີ່ມແລ້ວບໍ່ລູກ? ແສງແດດມັນບົດແລ້ວມັນລະງາມພີ່ນ້ອງເອີຍ. ໄດ້ສົ່ງອະໄລມາ ນ້ອງດາວເຫລອ? ຂຽວອາລາມເລີຍ. ນ້ອງດາວສົ່ງມາ ສົ່ງມາກໍຊິໄປໄດ້ເນາະ. ຕອນນີ້ເອົາລົງອີກແລ້ວພີ່ນ້ອງ ຕອນນີ້ເຮົາເອົາລົງໃສ່ໝໍ້ອີກແລ້ວ. ໄປໄດ້ໄດ ເອີ ບໍ່ສິດໂລດ. ຊິອຸ້ມລູກ ຊິຂອດໄປນຳບໍ່? ບໍ່ມີສິດໂລດ. ສິດແລ້ວ ເອີນາ ລັກອັນນີ້ກ່ອນເດີ. ເອົາບ່ວງຕັກເອົາຕິ. ເອີ ຕາຍ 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 ນີ້ ບໍ່ໄດ້ ເພິ່ນສົ່ງມາ. ປີ້ງເປັດບໍ່ແຫຼະ ໃຫ້ເພິ່ນກິນພີ່ສັງ ຊຳມື້ຊຳມີ. ໂອ້ຍ ຜູ້ຢາກກໍຊິໃຫ້ແຫຼະພີ່ນ້ອງເອີຍ. ກິນແດ່ ໄວ້ກິນແດ່ ຄາລູກເຕົ້າດາວດາກ ໃຫ້ລູກຫຼານກໍຫຼັບຮຽບຮ້ອຍ. ເອີ ແມ່ມັນບໍ່ມາດອກ ແມ່ມາຊິໄປຢູ່. ລູກເຕົ້າມາ ລູກເຕົ້າຊື່ໆກໍບໍ່ໄດ້ ຍັງມີດາວດາກຢູ່ພີ່ນ້ອງເອີຍ. ອຸກອັ່ງເດ້. ເພິ່ນຖ່າຍຮູບມາ ອັນນັ້ນມາ ເອົາໄວ້ ເອົາໄວ້ເອື້ອຍເດີ ຊັມເມີຂວດໜຶ່ງ. ປ້າ ບໍ່ຂໍຫຼາຍດອກຕິ ຂໍຂວດໜຶ່ງຕິ. ໃສ່ຕູ້ເຢັນໄວ້ ຕູ້ເຢັນນີ້. ເອົ້າ ເຮົາບໍ່ໄດ້ໄຂ ຊິໃສ່ເຮັດຫຍັງເຮີ້ຍ? ບໍ່ໄຂ ບໍ່ໃສ່ກໍໄດ້ຕິ. ຍາມໃດ ຍາມໃດລະຊິມາເອົານະ. ປ້າ ດ ຊິໄປໄວ້ໃນຕູ້ເຢັນ ເຮົາບໍ່ໄດ້ຍາມ. ເຊື່ອງແລ້ວເຮີ້ຍ. ຍາມເມືອພຸ້ນແຫຼະເນາະ. ເຊື່ອງໄວ້ແລ້ວເນາະ. ເອີນາ ຍາມໄດ້ເມືອພຸ້ນແຫຼະ. ເຊື່ອງໄວ້ຊະກ່ອນແລ້ວ ຢ້ານເບິດປາກໍໄດ້. ຍາມໄດ້ເມືອພຸ້ນ. ພໍແລ້ວບໍ່? ພໍແລ້ວ. ຍັງສອງຄົນບາດນີ້ພີ່ນ້ອງ ສຸດທ້າຍ ທ້າຍສຸດ ສຸເພິ່ນຊິເມືອເບິດແລ້ວ. ໂອ້ຍ ມື້ນີ້ສຸເພິ່ນເຮັດນະ ສູຂາວມາແລ່ນຢູ່ກ້ອນ. ເຮີ້ຍ ໄປຕັດເອົາຢູ່ໃນເນາະເຖົ້າ ໄປຕອງກ້ວຍບໍ່ໄດ້ອຶດໄມ້. ເອົາລົງໃໝ່ບໍ່? ເອົານີ້ແມ່ ຈົບຄລິບຊະກ່ອນ ຊິໄປຕັດມາໃສ່ໃໝ່. ມັນສົ່ງມາບໍ່? ມັນວ່າຈັ່ງໃດ? ເອີ ຂອງມັນຫາກໍປະມວນແລ້ວ ມັນຕ້ອງລໍແບບນີ້ແລ້ວ. ບັດນີ້ເຮັດແລ້ວກໍເຢັນກໍຊິຂຶ້ນ ບັດນີ້ໂຕເອັດກໍຂຶ້ນບັດນີ້ນະ. ບໍ່ແມ່ນມັນຊິໄດ້ປຸບໂລດ ມັນຮອດ 4000 ກໍແມ່ນມັນຊິປຸບໂລດ. ເອີ ມັນກໍ ມັນຕ້ອງປະມວນໃຫ້ເຮົາສາກ່ອນ ສອງຫຼືສາມມື້ພຸ້ນ. ໄປເອົາຕັດເອົາໄປຕໍ່ໃຫ້ແດ່ເຖົ້າ. ໂອເຄແລ້ວຈ້າພີ່ນ້ອງ ມາຮອດນີ້ກໍຂໍຈົບຄລິບໄວ້ສ່ຳນີ້ເດີຈ້າພີ່ນ້ອງ. ດຽວເຮົາອັນນີ້ແລ້ວ ເຮົາຊິລົງໄປເອົາຫອຍ ດຽວເຮົາຊິໄປຫາແນວອື່ນອີກກ່ອນ ຖ້າພໍ້ກັນໃໝ່ຄລິບໜ້າຈ້າ.